ທຸກການເຄື່ອນໄຫວ, ທຸກເກມການແຂ່ງຂັນ, ລາຍງານຕິດຂອບສະໜາມ, ສົນທະນາເຈາະປະເດັນກິລາ. ທ່ານສາມາດຕິດຕາມຊົມໄດ້ໃນລາຍການຊົ່ວໂມງກິລາ ອອກອາກາດທຸກວັນພະຫັດ ພາກເຊົ້າເວລາ 8 ໂມງ 5 ນາທີ, ພາກທ່ຽງເວລາ 12 ໂມງ 40 ນາທີ ແລະ ພາກຄ່ຳເວລາ 20 ໂມງ ທາງໂທລະພາບແຫ່ງຊາດລາວ ຊ່ອງ 3 HD ຫຼື ທ່ານສາມາດຕິດຕາມຊົມຍ້ອນຫຼັງໄດ້ທີ່ເຟສບຸກເພຈ LNTV 3 HD ແລະ ຊ່ອງທາງຢູທູບ ໂທລະພາບແຫ່ງຊາດລາວ ຊ່ອງ 3 HD ຫຼື ຮັບຊົມອີກໜຶ່ງຊ່ອງທາງຄື ເຟສບຸກເພຈ ຊົ່ວໂມງກິລາ ສະປອດທາມ 3 HD. ທ່ານຜູ້ຊົມ, ໄລຍະຂອບສະໜາມມື້ນີ້ ຂ້າພະເຈົ້ານຳທ່ານຜູ້ຊົມມາຮ່ວມຝຶກແອບຝຶກຊ້ອມກັບທັບນັກກິລາຢູໂດສະຫວັນນະເຂດ ທີ່ວ່າມີການຝຶກແອບການຝຶກຊ້ອມໃນແຕ່ລະມື້. ເຊິ່ງວ່າຜົນງານລ່າສຸດຂອງທັບນັກກິລາຢູໂດສະຫວັນນະເຂດ ແມ່ນສ້າງຜົນງານໄດ້ພົ້ນເດັ່ນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ, ສ້າງຜົນງານໄດ້ເຖິງ 12 ຫຼຽນ ແລ້ວກໍມີຫ້າຫຼຽນຄຳ ແລ້ວກໍສາມຫຼຽນເງິນ. ສ່ວນວ່າຕາຕະລາງການຝຶກແອບການຝຶກຊ້ອມຈະມີແນວໃດ ຈຶ່ງເຮັດໃຫ້ຜົນງານນັກກິລາສະຫວັນນະເຂດຍາດໄດ້ເຖິງ 12 ຫຼຽນຄຳໃນການແຂ່ງຂັນ? ເຮົາຈະໄປເບິ່ງ ນຳທ່ານຜູ້ຊົມໄປເບິ່ງການຝຶກແອບການຝຶກຊ້ອມ ແລະ ລວມໄປເຖິງຟັງຄວາມຮູ້ສຶກຂອງນັກກິລາທີ່ວ່າມີຜົນງານໃນການແຂ່ງຂັນ ແລ້ວກໍນັກກິລາໃໝ່ທີ່ວ່າມາຮ່ວມຫຼິ້ນກິລາຢູໂດ ວ່າຈະມີຄືແນວໃດ. ໄປຕິດຕາມຊົມໄດ້ກັບໄລຍະຂອບສະໜາມ. ຫຼິ້ນກິລາຢູໂດດົນແລ້ວບໍ່? ກະບໍ່ດົນປານໃດ ກະປະມານ 1 ເດືອນປາຍ. ໂດຍ. ເປັນຈັ່ງໃດຈຶ່ງວ່າຈຶ່ງມາຫຼິ້ນກິລານີ້? ຄືບໍ່ໄປຫຼິ້ນກິລາອື່ນ? ເຮົາມັກກິລານີ້ ກະຄືກິລານີ້ນະ ມັນເຮັດໃຫ້ເຮົາແບບມີສຸຂະພາບແຂງແຮງ ແລ້ວກະມ່ວນ ແລ້ວກະໄດ້ຮູ້ຈັກຄົນອື່ນ ໝູ່ຄູ່ຄົນອື່ນ. ໃນການມາຫຼິ້ນນີ້ແມ່ນມາເອງແມ່ນບໍ່? ພໍ່ແມ່ບໍ່ໄດ້ບອກວ່າ ເອີ ລູກຕ້ອງມາຫຼິ້ນກິລານັ້ນກິລານີ້ ບໍ່ແມ່ນບໍ່? ເຮົາມາເອງ ມັກເອງ? ບໍ່ ເຮົາແບບ ເຮົາເຫັນແລ້ວ ເຮົາຮູ້ສຶກແບບວ່າເຮົາມັກຕັ້ງແຕ່ແລກ ເຮົາຢາກເຂົ້າມາຫຼິ້ນ ເຮົາກໍເລີຍແບບໄປບອກພໍ່ແມ່ ບອກພໍ່ແມ່ເຮົາວ່າເຮົາມັກກິລານີ້ ເຮົາຢາກຫຼິ້ນກິລານີ້ ແລະເພິ່ນກໍໃຫ້ຫຼິ້ນ ໃຫ້ຫຼິ້ນແລ້ວ ກໍຄືເຮົາມາດ້ວຍໃຈທີ່ມັກ. ໂດຍ. ແລ້ວເຮົາມາໃນໄລຍະຝຶກແອບຝຶກຊ້ອມມານີ້ເດືອນໜຶ່ງນີ້ ແຕ່ວ່າເຮົາຍັງບໍ່ເຄີຍຜ່ານເວທີແຂ່ງຂັນ? ເຄີຍຜ່ານ. ຜ່ານລາຍການແຂ່ງຂັນ? ແຂ່ງຂັນຢູ່ກິລາຢູໂດຊັ້ນທົ່ວປະເທດຄັ້ງທີ 13. ໂດຍ. ຜົນງານເປັນຈັ່ງໃດ? ຜົນງານກະພໍໄດ້. ໄດ້ຫຼຽນບໍ່? ໄດ້ຫຼຽນ ໄດ້ຫຼຽນທອງແດງ. ໂດຍ. ພູມໃຈ ພໍໃຈບໍ່? ກະພໍໃຈ ເພາະວ່າເຮົາເຮັດດ້ວຍຄວາມສາມາດເຮົາແລ້ວ ແລ້ວກະເຮັດເຕັມທີ່. ໂດຍ. ແລ້ວສຳລັບກິລາຢູໂດເນາະ ມັກແລ້ວມີວາງແຜນໄວ້ແນວໃດກັບຕົວເອງໃນອະນາຄົດຂອງກິລານີ້? ເຮົາຕັ້ງເປົ້າວ່າ ນັກຢູໂດແຫ່ງຊາດ ຢາກໄດ້ຫຼຽນຄຳ ເອົາໄປໃຫ້ພໍ່ແມ່. ໂດຍ. ຕັ້ງເປົ້າໄວ້ບໍ່ວ່າຢາກຈະ ນອກຈາກຮັບໃຊ້ແຂວງສະຫວັນນະເຂດແລ້ວ ຢາກເປັນຕິດທີມຊາດ ຕັ້ງເປົ້າໄວ້? ຢາກໄປຕິດທີມຊາດ. ແລ້ວໃນແຕ່ລະມື້ເນາະ ຕາມຕາລາງເພິ່ນຊ້ອມ ເພິ່ນຊ້ອມແນວໃດ ເຮົາແຕ່ລະມື້ເຮັດແບບໃດ? ເພິ່ນ ຄັນຕາຕະລາງທີ່ໃຫ້ເຮົາຝຶກຊ້ອມ ກະຕອນມາເຮົາກະຕ້ອງແບບປັດເດີ່ນກ່ອນ ແລ້ວຄ່ອຍຝຶກຊ້ອມ ແບບວ່າພໍເຮົາປັດເດີ່ນແລ້ວ ແລ້ວເຮົາກະພາກັນວອມ ພາກັນວອມ ແລ້ວກະພາກັນເຂົ້າ ຂົ້າໄມ້ ເຂົ້າໄມ້ ແລ້ວກະພາກັນຝຶກແອບຊ້ອມຕາມອາຈານບອກ. ຄືເຫັນຢູ່ຫຼັງນີ້ເນາະ. ໂດຍ. ຕໍ່ກັບກິລາທີ່ນ້ອງມັກເນາະ ນ້ອງມີຫຍັງບໍ່ຢາກຈະຝາກບອກໝູ່ເພື່ອນ ເຊີນຊວນໝູ່ເພື່ອນໃນການໃຊ້ເວລາວ່າງໃຫ້ເປັນປະໂຫຍດ ຫຼືວ່າຈະມາຮຽນຢູໂດນຳກັນກໍໄດ້? ໂດຍ ກະຄືເຮົາແບບວ່າ ເຮົາໃຊ້ເວລາໃຫ້ເປັນປະໂຫຍດ ກໍຄືເຮົາແບບມາຝຶກກິລາທຸກມື້ເພື່ອສຸຂະພາບ ແບບບໍ່ໄປຫາແບບກິນຢາພວກເສບຕິດ ແລະກະແບບວ່າເຮັດໃຫ້ສຸຂະພາບເຮົາແຂງແຮງ. ກິລາຄືຢາວິເສດ. ນ້ອງຫຼິ້ນກິລາຢູໂດມາຕັ້ງແຕ່ອາຍຸ 14 ປີ ມີແຮງບັນດານໃຈມາຈາກລຸ້ນເອື້ອຍ. ເປັນຈັ່ງໃດ ເອີ້ນວ່າເລືອກມາຫຼິ້ນກິລານີ້? ມີແຮງບັນດານໃຈຈາກນັກກິລາທີມຊາດຍີ່ປຸ່ນຄົນໜຶ່ງ ເຫັນແລ້ວແບບເທ່ ມີສະເໜ່ໃນກິລານີ້. ທີ່ວ່າ 2018 ທີ່ນ້ອງຍັງຫຼິ້ນກິລາຢູ່ ແລ້ວລາຍການອື່ນທີ່ນ້ອງລົງແຂ່ງ ຫຼືວ່າມີຜົນງານເດັ່ນຢູ່ໃສລາຍການນັ້ນ? ເປັນກິລາມະຫາໄລຄັ້ງທີສອງ ຢູ່ທີ່ນະຄອນຫຼວງວຽງຈັນ. ງານຕອນນັ້ນ ໄດ້ຫຼຽນຄຳ. ແລ້ວຕໍ່ຈາກກິລາມະຫາໄລ ມັນຄືວ່ານ້ອງກ້າວເຂົ້າສູ່ກິລາແຫ່ງຊາດມາຕອນນັ້ນ ຜົນງານເປັນແນວໃດ ແລ້ວລົງຫຼິ້ນໃນລຸ້ນ? ລົງຫຼິ້ນໃນລຸ້ນ -45 ກິໂລ ໄດ້ຍາດມາໄດ້ຫຼຽນຄຳ ແລະກະຫຼຽນທອງແດງ. ແລ້ວກ່ອນແຂ່ງຂັນນີ້ໄດ້ຕັ້ງເປົ້າໄວ້ບໍ່ວ່າຕົວເອງຊິໄດ້ຫຼຽນ? ຕັ້ງເປົ້າໄວ້ແລ້ວ ວ່າຊິໄດ້ຫຼຽນ ຕ້ອງໄດ້ຫຼຽນຄຳເທົ່ານັ້ນ. ໂດຍ. ແລ້ວສຳລັບກິລາຢູໂດນີ້ເນາະ ນ້ອງເນາະ ມີທິດທາງແຜນການຂອງຕົວເອງແນວໃດໃນອະນາຄົດໃນການຫຼິ້ນກິລາຢູໂດ ແລ້ວກໍຕັ້ງເປົ້າສູງສຸດໄວ້ແນວໃດ? ຕັ້ງເປົ້າສູງສຸດໄວ້ວ່າ ຢາກຈະຕິດທີມຊາດໄປແຂ່ງຂັນໃນຫຼາຍລາຍການ. ຖ້າວ່າເຮົາຢາກຕິດທີມຊາດນີ້ ເຮົາຕ້ອງເຮັດຫຍັງ? ຕ້ອງຝຶກຊ້ອມ ໝັ່ນຝຶກຊ້ອມທຸກໆມື້ ແລະ ເຮົາມີຫຍັງຝາກເຊີນຊວນໄວໜຸ່ມໃນການໃຊ້ເວລາວ່າງໃຫ້ເປັນປະໂຫຍດ? ຢາກຈະຝາກເຊີນຊວນໝູ່ເພື່ອນ ແລະ ນ້ອງໆທຸກຄົນມາຮ່ວມຊ້ອມກິລານຳກັນ, ໃຊ້ເວລາວ່າງໃຫ້ເປັນປະໂຫຍດ. ຜົນງານປີຜ່ານມານີ້ເນາະ ນັກກິລາຢູໂດສະຫວັນນະເຂດນີ້ສາມາດຍາດໄດ້ສອງແຊ້ມເນາະ ໃນການແຂ່ງຂັນກິລາຢູໂດຊິງແຊ້ມປະເທດລາວ ທີ່ນະຄອນຫຼວງວຽງຈັນເນາະ ແລະ ລ່າສຸດແມ່ນນັກກິລາຢູໂດເຮົາໄດ້ໄປແຂ່ງກິລາແຫ່ງຊາດເນາະ ສາມາດຍາດໄດ້ຫ້າຫຼຽນຄຳ, ສາມຫຼຽນເງິນ ແລະກະສີ່ທອງແດງເນາະ ແລະ ໃນຕໍ່ໜ້າເນາະ ຈະມີການຝຶກອົບຮົມຄູຝຶກ ທາງກິລາຢູໂດເຮົາແມ່ນຈະໄດ້ສົ່ງນັກກິລາເຂົ້າຮ່ວມເນາະ ໃນການເຂົ້າຮ່ວມອົບຮົມຄູຝຶກ ແລະກະຄັດຕົວທີມຊາດເນາະ ແລະກະຕໍ່ໄປແມ່ນກະກຽມເນາະ ໃນການແຂ່ງຂັນຊິງແຊ້ມທົ່ວປະເທດເນາະ ຄັ້ງທີ 15 ທີ່ນະຄອນຫຼວງວຽງຈັນເນາະ ແມ່ນຈະໄດ້ປ້ອງກັນແຊ້ມສະໄໝທີສາມເນາະ ຈະໄດ້ເຂົ້າຮ່ວມການແຂ່ງຂັນຂອງມະຫາວິທະຍາໄລລາວທົ່ວປະເທດເນາະ ເຈົ້າ. ແລະ ສຳລັບກິລາຢູໂດເນາະ ແຂວງສະຫວັນນະເຂດນີ້ແມ່ນຈະໄດ້ຝຶກແອບເນາະ ຈັນຫາສຸກ ມີສອງພາກເນາະ ຈັນຫາສຸກນີ້ແມ່ນເວລາປະມານ 15 ໂມງ 30 ຫາ 17 ໂມງ 30 ເນາະ ສ່ວນພາກພິເສດນີ້ແມ່ນວັນເສົາອາທິດເນາະ ເວລາ 16 ໂມງ 00 ຫາ 18 ໂມງ 00 ເຈົ້າ. ຕໍ່ກັບຜົນງານທີ່ສະຫະພັນກິລາຢູໂດສະຫວັນນະເຂດເຮົາຍາດໄດ້ ແລ້ວກໍລວມໄປເຖິງກັບຕາຕະລາງເຮົາຝຶກແອບຝຶກຊ້ອມ ໃສ່ກັບການເຄື່ອນໄຫວໃນຕໍ່ໜ້ານີ້ ມີຫຍັງບໍ່ຝາກເຖິງບັນດາຜູ້ແຂ່ງຂັນ ຫຼືວ່າຖາມ ຫຼືວ່າຝາກເຖິງນ້ອງໆທີ່ວ່າມັກໃນກິລານີ້ ຈະມາຮ່ວມຝຶກແອບ? ເຈົ້າ ກ່ອນອື່ນກໍຂໍຂອບໃຈເນາະ ທາງສະຫະພັນຢູໂດແຫ່ງຊາດທີ່ຄອຍຊັບພອດ ແລະກະຂໍຂອບໃຈມາຍັງສະຫະພັນກິລາຢູໂດແຂວງເນາະ ທີ່ໄດ້ຊຸກຍູ້ໃນການເຂົ້າຮ່ວມການແຂ່ງຂັນຕ່າງໆຂອງນັກກິລາຢູໂດສະຫວັນເນາະ ແລະກະສະມາຄົມຜູ້ປົກຄອງເນາະ ຄອຍຊັບພອດມາຕະຫຼອດເນາະ ຈົນຮອດປັດຈຸບັນ ແລະ ເຊີນຊວນເນາະ ບັນດານ້ອງນຸ່ງເນາະ ທີ່ຮັກໃນກິລາປ້ອງກັນໂຕ ແລ້ວກະໃຊ້ເວລາວ່າງໃຫ້ເປັນປະໂຫຍດເນາະ ແລ້ວກະຫ່າງໄກຢາເສບຕິດ ແລ້ວກະຫຼິ້ນກິລາເນາະ ຫ່າງໄກຢາເສບຕິດ ແລ້ວກະໜ້າຈໍມືຖືເນາະ ເພາະວ່າປັດຈຸບັນນີ້ໄວລຸ້ນສ່ວນຫຼາຍເນາະ ຈະຫຼິ້ນກ່ຽວກັບມືຖືເປັນຈຳນວນຫຼາຍເຈົ້າ. ບານເຕະ ບານບ່ວງ ວອນເລບອນ ມວຍເຕັ້ນຍາວແລ່ນໄວ ທຸກໆກິລາ ທຸກຊັອດ ທຸກໄຊ ຄືຄວາມຝັນໃຫຍ່ຂອງລາຍການ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນໄລຍະຂອບສະໜາມໃນການເກາະຕິດຂອບສະໜາມການຝຶກແອບການຝຶກຊ້ອມທັບນັກກິລາຢູໂດສະຫວັນນະເຂດ ທີ່ວ່າມີຕາຕະລາງຝຶກແອບຝຶກຊ້ອມໃນແຕ່ລະມື້. ທັງຄູຝຶກ ແລະ ນັກກິລາແມ່ນມີຄວາມມຸ່ງໝັ້ນ ມານະອົດທົນໃນການຝຶກແອບການຝຶກຊ້ອມ ແລ້ວກໍນັກກິລາເກົ່າກໍມີຜົນງານພົ້ນເດັ່ນ ແລ້ວກໍນັກກິລາໃໝ່ກໍແມ່ນມີຄວາມມັກຮັກໃນການແຂ່ງຂັນໃນກິລາຢູໂດ ແລະ ສິ່ງທີ່ສຳຄັນ ຢູໂດສະຫວັນນະເຂດແມ່ນສ້າງຜົນງານພົ້ນເດັ່ນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ຢູ່ທີ່ນະຄອນຫຼວງວຽງຈັນ ສູ້ຊົນຫຼຽນລວມໄດ້ເຖິງ 12 ຫຼຽນລວມ ແລະ ກໍເດັ່ນສຸດກໍຄືຫຼຽນຄຳ ຍາດມາໄດ້ເຖິງຫ້າຫຼຽນຄຳ ແລະ ທັງໝົດນັ້ນກໍແມ່ນຂອບສະໜາມທີ່ຂ້າພະເຈົ້າມານຳສະເໜີໃຫ້ທ່ານຜູ້ຊົມໄດ້ຕິດຕາມຊົມ. ຖ້າວ່າພາກສ່ວນໃດ ໜ່ວຍງານໃດຢາກໃຫ້ຂ້າພະເຈົ້າໄປນຳສະເໜີຕິດຂອບສະໜາມແບບນີ້ ກໍຕິດຕໍ່ມາຫາທີມງານຂອງພວກເຮົາໄດ້. ມາຮອດນີ້ ໄລຍະຂອບສະໜາມກໍໝົດລົງພຽງເທົ່ານີ້. ພົບກັນໄດ້ໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ.